ບໍ່ຖືກບັກລາວ ຕົວໃດຈະໄປເລືອກເດີ ລະເພາະເບິ່ງທ່າ. ກໍຄືຈະຈຳໃຫ້ຜີພີ່ນ້ອງ ກໍຄືຄວາຍໂຕໜຶ່ງພີ່ນ້ອງເອີຍ. ເອົາກອງ ຖ້າບໍ່ມີກໍຕ້ອງໄປຢືມເຂົາໄດ໋ພີ່ນ້ອງເອີຍ ກອງ. ຕອນນີ້ຄືເຂົາເຈົ້າແຫ່ເດີທຸກຄົນເດີ ກ່ອນຈະໄປສົ່ງສະການກໍຕ້ອງໄດ້ແຫ່ກ່ອນໄດ໋. ສະບາຍດີ ສະຫວັດດີ FC ຄືເກົ່າທຸກຄົນເດີ ສະບາຍດີຄືເກົ່າ ຕອນເຊົ້າໆ ຕອນນີ້ນະ. ຕອນນີ້ກະບ່າວວົງເອງກະຢູ່ທີ່ໝູ່ບ້ານບ່າວບຸນຕາທຸກຄົນ ເປັນໝູ່ບ້ານປູນຢາງນະ. ແລ້ວກະຊິໄດ້ເດີນທາງໄປຫາ ອັນນ່າ ເຮືອນດີທຸກຄົນ ເຮືອນຄົນເສຍຊີວິດໃນໝູ່ບ້ານບ່າວບຸນຕາທຸກຄົນ. ກະເສຍໃຈນຳທຸກຄົນເດີ ກະເປັນພີ່ເປັນນ້ອງຂອງບ່າວວົງ ແລ້ວກະບ່າວບຸນຕານີ້ແຫຼະທຸກຄົນເດີ. ໄປຈັ່ງໃດກະຝາກໄປຕິດຕາມນຳກັນທຸກຄົນ ໄປຮັບຊົມນຳກັນ. ກະຄືປະເພນີເຂົາເຈົ້າເຮັດແບບງານບຸນ ງານບຸນລະປືບທຸກຄົນ ກະດົນໆໄດ້ເຫັນເທື່ອໜຶ່ງ. ເອົາ ອັນນີ້ຄືບັນຍາກາດໃນໝູ່ບ້ານເດີທຸກຄົນເດີ ກະຊິໄດ້ເດີນທາງແລ້ວທຸກຄົນເດີ. ກະໃນໝູ່ບ້ານບ່າວບຸນຕາກະເກີດມີຄວາມເສຍໃຈທາງໝູ່ບ້ານພີ່ນ້ອງ. ນີ້ກະຄືທາງນີ້ແຫຼະທາງໄປນະ ແຕ່ວ່າຜູ້ເສຍຊີວິດກະເປັນ ອັນນ່າ ເປັນປູ່ຂອງບ່າວວົງທຸກຄົນ. ກະເສຍໃຈນະ ເຫັນທາງພີ່ທາງນ້ອງ ພີ່ນ້ອງເຮົາເກີດການສູນເສຍພີ່ນ້ອງ. ນີ້ທາງນີ້ກະຄືທາງໄປຫານ້ຳຊີລູພີ່ນ້ອງ. ບັນຍາກາດຕອນເຊົ້າໆທຸກຄົນເລີຍ ເພາະວ່າບ່າວວົງກະມາແຕ່ເຊົ້າ ໃຫ້ FC ທຸກຄົນໄດ້ຮັບຊົມມາແຕ່ເຊົ້າໆພີ່ນ້ອງ. ນີ້ກະຊິໄດ້ເດີນທາງລະທຸກຄົນເລີຍ. ບ່ອນທີ່ເຂົາເຈົ້າກາງເຕັນນະ ແມ່ນໂລດພີ່ນ້ອງເອີຍ. ບ່າວວົງກະຊິໄດ້ໄປພຸ້ນ ລະກະຊິໄດ້ກິນຖ່ານພີ່ນ້ອງ ເພາະວ່າເປັນພີ່ນ້ອງທາງອີ່ແມ່ເດ້. ເພິ່ນກະໄດ້ຍິນຂ່າວວ່າປູ່ນະເພິ່ນເສຍຊີວິດມື້ວານນີ້ພີ່ນ້ອງ ກາງຄືນມື້ວານນີ້ປະມານຕີ 2 ປະມານ 2 ໂມງພີ່ນ້ອງເອີຍ. ໂອ້ ທຸກຄົນ ບ່າວວົງກະມາບ້ານໄກແດ່ທຸກຄົນ ບ້ານໄກແດ່ ລະກະອີ່ພໍ່ອີ່ແມ່ຂອງບ່າວວົງກະຍັງບໍ່ທັນໄດ້ຮູ້ໄດ້ວ່າປູ່ນີ້ເພິ່ນເສຍແລ້ວພີ່ນ້ອງເອີຍ. ເພາະວ່າຢູ່ບ້ານບ່າວວົງນະ ມັນບໍ່ຄ່ອຍມີສັນຍານພີ່ນ້ອງ ຢູ່ບ້ານບ່າວວົງບໍ່ມີສັນຍານ ກະເລີຍຕິດຕໍ່ ອັນນ່າ ອີ່ພໍ່ອີ່ແມ່ບໍ່ໄດ້ພີ່ນ້ອງ ກະເລີຍແບບວ່າບ່າວວົງໄປກ່ອນ ໄປກ່ອນໝູ່ ໄປກ່ອນອີ່ພໍ່ອີ່ແມ່. ນີ້ ທາງນີ້ຄືເສັ້ນທາງໄປເມືອງເດີພີ່ນ້ອງເດີ. ເຫັນບໍ່ ເສັ້ນທາງເຂົ້າເມືອງ ເສັ້ນທາງໄປບ້ານບ່າວວົງ ໄປສະຫວັນນະເຂດພີ່ນ້ອງ. ທາງນີ້ກະຈະເປັນເສັ້ນທາງທີ່ຈະໄປ ອັນນ່າ ເມືອງຕາໂອ້ຍ ແຂວງສາລະວັນເດີພີ່ນ້ອງເດີ. ນີ້ ຕາເວັນກະກຳລັງຊິຂຶ້ນແລ້ວທຸກຄົນເດີ. ຕອນນີ້ກະຊິໄປເຮືອນເພິ່ນກ່ອນ ກ່ອນບ່າວວົງຊິຖ່າຍກະຊິຂໍກິນຖ່ານນຳເພິ່ນກ່ອນພີ່ນ້ອງເອີຍ ຢ້ານເພິ່ນຖາມຫາ ເພາະວ່າເຮົາເປັນພີ່ເປັນນ້ອງ ເຂົາຊິຖາມຫາແຫຼະ ມັນຊິຍາກພີ່ນ້ອງເອີຍ. ຜີຖາມຫາບໍ່ຄືຄົນຖາມຫາເດ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກະຝາກໄປຮັບຊົມນຳກັນ. ນີ້ ເຂົາເຈົ້າກະເອົາເຕັນ ກາງເຕັນມາພີ່ນ້ອງເອີຍ ກະຫຼາຍໆຄົນ ຫຼາຍໆບ້ານທີ່ຍາດຕິພີ່ນ້ອງເຂົາ ຍາດຕິພີ່ນ້ອງເຂົາມາສະແດງຄວາມເສຍໃຈພີ່ນ້ອງ ລະກະຈະໄດ້ສົ່ງສະການມື້ນີ້ແຫຼະ ເພາະວ່າເພິ່ນເສຍນະ ມື້ອື່ນ ມານຳ ມື້ວານນີ້ພີ່ນ້ອງ ເປັນມື້ວານນີ້ ອັນນ່າ ເພິ່ນເສຍນະ ຊິໄດ້ກິນຖ່ານລະພີ່ນ້ອງເອີຍ. ອັນນີ້ຄືເຮືອນຊານຂອງເພິ່ນ. 200 ປາຍ ລົບໄດ້ ບໍ່ແມ່ນວ່າຄວາຍ ລາຄາ 200 ປາຍ. ນີ້ທຸກຄົນ ຄືເຂົາເຈົ້າກະງັນມາເບິດຄືນໄດ໋ພີ່ນ້ອງເອີຍ ເຂົາເຈົ້າງັນມາເບິດຄືນໄດ໋ ຕອນເຊົ້າ. ອັນນີ້ຄືຕອນເຊົ້າພີ່ນ້ອງ ຄົນກະບໍ່ຫຼາຍລະ ເພາະວ່າຜູ້ໃດກະຫິວນອນເບິດທຸກຄົນເດີ ຫິວນອນ ຢາກນອນ ກະເລີຍເມືອກິນເຂົ້າກ່ອນ ລະກະ ທ່ຽງໆມາກໍຈະໄດ້ໄປສົ່ງສະການປະມານຢູ່ 11 12 ໂມງປະມານນີ້ແຫຼະພີ່ນ້ອງເອີຍ. ຕອນນີ້ກໍບ່າວວົງກໍຊິໄດ້ໄປກິນຖ່ານກ່ອນພີ່ນ້ອງ. ວົງ ນະ ຣຶບກ່ອນກໍຖ່າຍ ຣຶບໆເລີຍ. ຖ່າຍຄືໃຫ້ງານລັອກ. ຊ່ວຍ. ພີ່ນ້ອງເອີຍ ອັນນີ້ຄືເປັນພີ່ເປັນນ້ອງຂອງບ່າວວົງນີ້ແຫຼະ. ມາແຫຼະ 50 ພໍຈະມາບໍ່ ໂດນດັງ. ຕ້ອງມັນຮັບກ່ອນໄດ໋ພີ່ນ້ອງ ຕ້ອງໃຫ້ມັນຮັບ ພີ່ຮັບກ່ອນ ຄັນພີ່ບໍ່ຮັບກໍບໍ່ໄດ້ເດ້. ຄືເພິ່ນຮັບແລ້ວພີ່ນ້ອງ. ຕອນນີ້ຄືເຂົາເຈົ້າກໍຕີກອງໄດ້ພີ່ນ້ອງເອີຍ ກອງກໍສາມາດ ກໍຊິໄດ້ຕີກອງລະ ຫຼັງຈາກຕີກອງແລ້ວຊິໄດ້ໄປສົ່ງສະການເດີພີ່ນ້ອງເດີ. ຕອນນີ້ເຂົາເຈົ້າຕີກອງແລ້ວພີ່ນ້ອງ ກອງກໍຊິອັນໃດ ກອງ ມາຕີກອງຕອນເຊົ້າພີ່ນ້ອງ ເພາະວ່າຕອນເຂົາເຈົ້າຊິເອົາລົງ ກໍຕ້ອງໄດ້ຕີພີ່ນ້ອງ ຫຼັງຈາກເອົາລົງຮອດອັນນ່າ ກໍຄືຮອດຕາລາງເຮືອນແລ້ວກໍຕ້ອງໄດ້ຕີອີກທຸກຄົນ ກໍຄືຕີມື້ນີ້ກໍຕີສອດແຈ້ງແລ້ວທຸກຄົນ ແຕ່ມື້ຄືນນີ້ພີ່ນ້ອງ ງັນຕີກອງນີ້ແຫຼະ ຜູ້ໃດຕີກໍຕ້ອງຕີ ຄືຕ້ອງເປັນໄດ໋ພີ່ນ້ອງ ກໍຄືຕີແບບໃຫ້ມັນເຂົ້າກັນ ຖ້າຕີບໍ່ໄດ້ເຂົ້າກັນນີ້ກໍ ເຂົາເຈົ້າກໍບໍ່ໃຫ້ຕີພີ່ນ້ອງເອີຍ. ຕາມປະເພນີບ້ານເຮົາກໍແບບຊີ້ແຫຼະທຸກຄົນ ກໍຄືເປັນງານລະປຶບ ງານບຸນພີ່ນ້ອງ ຖ້າຢູ່ຝັ່ງລາວກໍເຂົາກໍຊິເອີ້ນເປັນງານບຸນ ງານບຸນແຈກພີ່ນ້ອງ ຜູ້ໃດເສຍຊີວິດກໍຕ້ອງໄດ້ເຮັດແບບຊີ້ທຸກຄົນ ແຕ່ວ່າບາງຫຼັງຄາເຮືອນກໍເຮັດບໍ່ໄດ້ ແຕ່ວ່າຫຼັງຄາເຮືອນນີ້ກໍຄືເຮັດໄດ້ທຸກຄົນ ງານລະປຶບ ເປັນງານບຸນທີ່ອັນນ່າ ທາງຊົນເຜົ່າເຮົາເຊື່ອຖືຕະຫຼອດທຸກຄົນ ແຕ່ສະໄໝບູຮານພຸ້ນລະ ຈົນຮອດປັດຈຸບັນ. ຕີກໍຕ້ອງໄດ້ຕີພ້ອມກັນ ຖ້າບໍ່ໄດ້ຕີພ້ອມກັນນັ້ນກໍຄືບໍ່ໄດ້ເດ້. ກອງເພິ່ນກໍສີ່ຢ່າງພີ່ນ້ອງ ມີທັງກອງ ແລ້ວກໍກອງໄປນຳ ຕີຄຽງຄູ່ກັນໄປລະພີ່ນ້ອງເອີຍ. ຕີຕອນນີ້ກໍຈົນຮອດຊິສົ່ງສະການເດ້. ຄະເດັດວ່າ ຕະເວັນອາຕີຮະ ຕະເວັນຄັນວ່າຢາ. ເພິ່ນວ່ານະ ຕີນະຈົນເຈັບຮອດມືໄດ໋ພີ່ນ້ອງເອີຍ. ເດ້ ຕອນນີ້ຄືຈົບແລ້ວພີ່ນ້ອງ. ດຽວຈັກໜ້ອຍກະເຂົ້າເຈືອກະຊິຕີ ທຸກຄົນກະຕີຫຼາຍຮອບ ຮອດ 10 ໂມງ ປະມານ 10 ໂມງ ຈົນຮອດຊິສົ່ງສະການລະພີ່ນ້ອງເອີຍ. ກອງກະສີ່ອັນ ດັງເຕີບພີ່ນ້ອງເອີຍ. ຮອດທັງເມືອງນອງກະຮອດໄດ໋. ເຫັນວ່າຢູ່ນີ້ກະບໍ່ດັງປານໃດ ແຕ່ວ່າຢູ່ພຸ້ນນະຮອດໄດ໋ພີ່ນ້ອງ ກາງຄືນນະ. ຕອນນີ້ພີ່ນ້ອງ ຕອນນີ້ຄືເຂົາເຈົ້າກໍຊິເອົາຄວາຍນະ ເອົາຄວາຍໂຕໜຶ່ງພີ່ນ້ອງ ເພື່ອຈະຈຳຮີດຈຳຄອງ ກໍຄືຈະຈຳໃຫ້ຜີພີ່ນ້ອງ ກໍຄືຄວາຍໂຕໜຶ່ງພີ່ນ້ອງເອີຍ. ຄວາຍກໍໂຕບັກໃຫຍ່ນະພີ່ນ້ອງ. ຫຼັງຈາກຈຳແລ້ວກໍຄືເຂົາເຈົ້າກໍຈະແບ່ງ ອັນນັ້ນ ແບ່ງຊີ້ນພີ່ນ້ອງ ແບ່ງເປັນພູດໄດ໋ ກໍຊິແບ່ງເປັນພູດ ຜູ້ໃດບ້ານໃດໝາ ຜູ້ໃດບ້ານໃດໝາກໍເຂົາເຈົ້າກໍຊິໄດ້ແບ່ງທຸກຄົນເລີຍ 10 ບາດກໍຄື 10 ພູດ. ເຂົາຈະເຮັດພູດນ້ອຍໆ ນ້ອຍໆ ພີ່ນ້ອງເອີຍ ຕາມປະເພນີບ້ານເຮົານີ້ແຫຼະທຸກຄົນນະ. ແຕ່ຜູ້ໃດຈະມາງານພີ່ນ້ອງ ຜູ້ໃດຈະມາງານ ງານລະປຶບແບບຊີ້ ກໍຄືເຂົາເຈົ້າຈະແບ່ງໃຫ້ ເຂົາເຈົ້າຈົດລາຍຊື່ແຕ່ລະບ້ານພີ່ນ້ອງ ຕ້ອງໄດ້ຈົດລາຍຊື່ແຕ່ລະບ້ານ ແລ້ວກໍຍ້າຍໃຫ້ພີ່ນ້ອງເອີຍ. ກໍເພື່ອຄວາມສາມັກຄີພີ່ນ້ອງ ຜູ້ໃດຢູ່ຈົນແຈ້ງກະ ເຂົາເຈົ້າກໍຄືກໍຕ້ອງໄດ້ແບ່ງຊີ້ນ ເຂົາເຈົ້າກໍສັງເກດເອົາຄົນພີ່ນ້ອງເອີຍ. ຄວາຍໂຕບັກໃຫຍ່ພີ່ນ້ອງເອີຍ. ອັນນີ້ຄືເຕັນເຂົາເຈົ້າກໍເຊົ່າມາພີ່ນ້ອງ ເຊົ່າມາແລ້ວຄືຢູ່ຈຸດນີ້ແຫຼະ ຖ້າວ່າຝົນຕົກອີ່ຫຍັງກໍສະບາຍແດ່ພີ່ນ້ອງ. ຈຸດນີ້ຄືຈຸດທີ່ເຂົາເຈົ້າຈະ ອັນນ່າ ມັດຄວາຍທຸກຄົນ. ຫຼັງຈາກມັດຄວາຍກໍຄືຈຳ ເຮັດເປັນພິທີ ເຮັດເປັນພິທີແລ້ວກໍຊິໄດ້ເຜົາທຸກຄົນ. ນີ້ ຮຽບຮ້ອຍແລ້ວ. ຈຸດນີ້ຄືເອົາໃບໄມ້ ກໍຄືຊິເອົາຊີ້ນເດ້ ຊິເອົາຊີ້ນມາໄວ້ຈາກຈຸດນີ້ທຸກຄົນເລີຍ ແລ້ວກໍຊິເຮັດຊີ້ນຈຸດນີ້ມາແບ່ງເປັນພູດເປັນຕອນ. ຕອນນີ້ກໍກຳລັງຊິເຜົາລະທຸກຄົນເດີ. ຂາດບໍ່ໄດ້ກໍຄືຈຸດນີ້ແຫຼະທຸກຄົນເດີ ກໍຄືຈຸດນີ້ກໍຄືຈຸດທີ່ເຂົາເຈົ້າເຮັດແບບພິທີຈະມັດງົວມັດຄວາຍເດີພີ່ນ້ອງເດີ. ອ້າວ ຕອນນີ້ກໍຊິຫາມຄວາຍທຸກຄົນ ຫາມຄວາຍແລ້ວກໍຊິເຮັດເປັນພູດເປັນຕອນລະພີ່ນ້ອງເອີຍ. ຊິໄດ້ແບ່ງ ຫຼັງຄາຄົນທີ່ວ່າມາພີ່ນ້ອງ ຜູ້ໃດມາກໍຜູ້ໃດຢູ່ສອດແຈ້ງກໍຊິໄດ້ຊີ້ນລະ ກໍຊິເປັນແບ່ງພູດໃຫ້ພີ່ນ້ອງເອີຍ. ກໍຄືຄວາມສາມັກຄີຂອງໝູ່ບ້ານ ຜູ້ໃດມາກໍເຂົາເຈົ້າກໍແບ່ງພູດລະ. ນີ້ທຸກຄົນ ເຂົາເຈົ້າຕີກອງແລ້ວ. ອັນນີ້ຄືກອງ ເຫັນບໍ່? ຄືກອງທີ່ເຂົາເຈົ້າຈະຕີທຸກຄົນ. ທັງເບິດມີສາມອັນພຸ້ນ ສາມອັນ. ຂາດໂຕນີ້ບໍ່ໄດ້ ເວລາມີງານລະປືແບບຊີ້ທຸກຄົນ. ຖ້າວ່າມີງານແບບຊີ້ກໍຄືເອົາກອງ ຖ້າບໍ່ມີກໍຕ້ອງໄປຢືມເຂົາໄດ໋ພີ່ນ້ອງເອີຍ. ກອງທີ່ເຂົາເຈົ້າຕີລະເບິດສອດແຈ້ງທຸກຄົນເລີຍ. ກາງຄືນມາກໍຄືຕີສອດແຈ້ງເລີຍ. ຕອນນີ້ຄືເຂົາເຈົ້າແຫ່ເດີທຸກຄົນເດີ ກ່ອນຈະໄປສົ່ງສະການກໍຕ້ອງໄດ້ແຫ່ກ່ອນໄດ໋. ຫຼັງຈາກແຫ່ແລ້ວ ແຫ່ແຕ່ລະ ຄືຫຼັງຄາພີ່ນ້ອງເຂົາເຈົ້ານີ້ແຫຼະທຸກຄົນ ແຫ່ແລ້ວກໍຊິໄດ້ໄປສົ່ງສະການ ຄືເປັນພິທີສຸດທ້າຍ. ສາວຫຼີທຸກຄົນ ສາວຫຼີມາເຢືອນເຫຼົ້າ. ແຕ່ເວລາເຂົາເຈົ້າແຫ່ນີ້ຈະມີຜູ້ສາວໄປນຳໄດ໋ ມີຜູ້ສາວລິນເຫຼົ້າ ມີຜູ້ສາວລິນເຫຼົ້າໃຫ້ເຂົາ. ກິນບໍ່ໄດ້ ມາ ມາໜ້ອຍໜຶ່ງມາ. ສາວຫຼີ ມາພໍ້ສາວຫຼີທຸກຄົນ. ເອົາ ດີມີແຮງ. ຕາມປະເພນີເຮົາທຸກຄົນ ກໍຄືຈັ່ງຊີ້ແຫຼະ ກໍຄືງານແບບຊີ້ ເຂົາເຈົ້າກໍຕ້ອງໄດ້ແຫ່ຫຼັງຄາເຮືອນພີ່ນ້ອງ ຄືຈັ່ງຊີ້ ແບບຢູ່ຕິດໆແບບຊີ້ ກໍຕ້ອງໄດ້ແຫ່ກັນທຸກຄົນ ແຫ່ກ່ອນລະຈະໄປສົ່ງສະການ. ຈົນເຫື່ອໄຫຼໄຂ່ຍ້ອຍເດີພີ່ນ້ອງເດີ ມາເບິ່ງ. ອ້າວ ຕອນນີ້ສຳເລັດແລ້ວພີ່ນ້ອງ ກໍຄືພິທີໃນການແຫ່ແຕ່ລະຫຼັງຄາພີ່ນ້ອງ ກໍຄືຖ້າວ່າມີຫຼັງຄາພີ່ນ້ອງແບບຊີ້ ກໍຄືໄດ້ແຫ່ແຖວເຮືອນພີ່ນ້ອງກ່ອນ ໃຫ້ວິດເຫດທຸກຄົນ ເຫດທີ່ວ່າເກີດແບບຊີ້ທຸກຄົນ ໃຫ້ວິດຈາກຄົນນີ້ແຫຼະ ກະຕໍ່ໄປກະຂໍໃຫ້ຢູ່ດີມີແຮງພີ່ນ້ອງເອີຍ. ນີ້ກໍຄືຫຼັງຄານີ້ເຂົາເຈົ້າກໍແຫ່ໝົດເລີຍ ຕາມປະເພນີແຫຼະທຸກຄົນ ຕາມຄວາມເຊື່ອຖືຂອງຊົນເຜົ່າເຮົາພີ່ນ້ອງ. ກ່ອນທີ່ຈະສົ່ງສະການກໍຄືຈະເອົາເຄື່ອງຂອງມາເບິດພີ່ນ້ອງ ເອົາທັງກົກກ້ວຍ ເອົາທັງໝາກໜອດໝາກນັດພີ່ນ້ອງ ເອົາມາເບິດ ຈະເປັນຫວາຍບໍ່ ສິ່ງໃດທີ່ປູ່ເພິ່ນເຮັດ ປູ່ເພິ່ນສ້າງກະ ເຂົາເຈົ້າກໍຖືມາເບິດພີ່ນ້ອງ. ເອົາ ຕອນນີ້ກະເວລາກະ 8 ໂມງແລ້ວພີ່ນ້ອງ ກໍຈະໄດ້ໄປສົ່ງສະການລະ ຫຼັງຈາກເສັດພິທີແລ້ວ. ເສັດພິທີແລ້ວກະຄືເຂົາເຈົ້າກໍຊິຮື້ນີ້ເດ້ ຊິຮື້ອັນນີ້ຕູບໆນີ້ພີ່ນ້ອງ ຮື້ຕູບແລ້ວກະຊິໄດ້ໄປສົ່ງສະການແລ້ວບັດນີ້ນະ. ຕອນນີ້ກໍຄືເຮັດເປັນພູດໄດ໋ພີ່ນ້ອງເອີຍ ຄືເຂົາເຈົ້າເຮັດເປັນພູດ ເປັນພູດ ແລ້ວກໍຊິແບ່ງບຸກຄົນທີ່ວ່າມາງານນີ້ພີ່ນ້ອງ ກໍຄືຕ້ອງໄດ້ມີພູດຊີ້ນເບິດທຸກຄົນ. ບ້ານໃດບ້ານໃດເຂົາເຈົ້າກໍຈົດເປັນລາຍຊື່ ເປັນໝູ່ບ້ານ ກໍໄດ້ ຊິໄດ້ໃຫ້ແຕ່ລະຄົນລະພູດນ້ອຍໆລະທຸກຄົນເດີ. ນີ້ທຸກຄົນ ຊີ້ນອັນນີ້ຄືຊີ້ນທີ່ເຂົາເຈົ້າຈະແບ່ງໃຫ້ບຸກຄົນທີ່ວ່າມາງານນີ້ເດ້ ຈາກບ້ານໃດບ້ານໃດ ສອງສາມບ້ານກໍຄືມາແບ່ງຈາກຈຸດນີ້ ຄືຜູ້ກຳບັນຊີກັບພຸ້ນ ຜູ້ກຳເກັບກຳບັນຊີຂໍ້ມູນພີ່ນ້ອງ ແລ້ວກະຊິໄດ້ຍ້າຍຕາມໝູ່ບ້ານຫັ້ນແຫຼະ ມາຈັກຄົນຈັກຄົນ ແລ້ວກະເອົາທັງເຄື່ອງໃນ ແລ້ວກະເອົາທັງຊີ້ນໄປພ້ອມ. ນີ້ທຸກຄົນ ກໍຄືຕອນນີ້ກະເຂົາເຈົ້າກະຊິໄດ້ສົ່ງ ເຮັດພິທີສົ່ງ ສົ່ງສະການເດີທຸກຄົນເດີ. ກໍຄືຫຼັງຈາກເຮັດແບບຊີ້ແລ້ວກະສຳເລັດ ກະຊິໄດ້ໄປສົ່ງສະການແລ້ວທຸກຄົນ ເປັນຄັ້ງສຸດທ້າຍ ເພິ່ນກະຕ້ອງເອີ້ນວ່າໝໍສົ່ງຜີຫັ້ນນະທຸກຄົນເດີ. ອັນນີ້ຄືແບ່ງພູດເດີພີ່ນ້ອງເດີ ແບ່ງພູດແລ້ວກະຊິໃຫ້ບຸກຄົນທີ່ວ່າມາງານມື້ນີ້ແຫຼະພີ່ນ້ອງເອີຍ. ອັນນີ້ຄືບັນຊີ ບັນຊີເກັບກຳຂໍ້ມູນ ຜູ້ທີ່ວ່າມາງານເມື່ອຄືນນີ້ພີ່ນ້ອງ. ຈັກບ້ານທັງໝົດ? ປະທັດ ຫຼາຍບ້ານເນາະ. ພໍ່ທັດສອງຄົນເນາະ ເຂົາເຈົ້າມາມື້ນີ້ ຫຼາຍບ້ານ ເປັນ 10 ບ້ານ 10 ປາຍບ້ານນະພີ່ນ້ອງ. Mana Pak Nui, mui. Pak Phon, cha lơ mui. Pak Nui, Pak Phon, la lơ. Ơi, ເອົາ ຄືແບຈະເອົາເຄື່ອງໃນ ແລ້ວກໍເອົາຊີ້ນແດ່. ເອົາ ຕອນນີ້ທຸກຄົນ ຕອນນີ້ກໍຄືກະກຽມຊິໄດ້ໄປສົ່ງສະການແລ້ວພີ່ນ້ອງເອີຍ ເພາະວ່າຕອນນີ້ໝໍກໍຊິໄດ້ເວົ້າ ແລ້ວກໍຊິທຳພິທີ ເວົ້າລວມແລ້ວທຸກຄົນກໍຊິທຳພິທີທີ່ສົ່ງສະການນັ້ນແຫຼະ ສົ່ງຜີ ທຳພິທີສົ່ງຜີພີ່ນ້ອງເອີຍ. ຕອນນີ້ກໍຊິຮື້ເບິດນີ້ ຊິຮື້ເຄື່ອງຂອງ ແລ້ວກະຊິໄດ້ໄປ ຫຼັງຈາກພິທີສຳເລັດແລ້ວກະຊິໄດ້ໄປທຸກຄົນ ຊິໄດ້ຕີກອງອີກເທື່ອໜຶ່ງ ແລ້ວກະໄປເລີຍ. ຕອນນີ້ກະ 11 ໂມງກວ່າແລ້ວພີ່ນ້ອງເອີຍ. ຕາມປະເພນີບ້ານເຮົາກະແບບນີ້ແຫຼະພີ່ນ້ອງເອີຍ ຮີດ 12 ຄອງ 14 ໃນບ້ານເຮົາ ຖ້າບໍ່ເຮັດແບບນີ້ກະບໍ່ໄດ້ພີ່ນ້ອງເອີຍ. ຕາມປະເພນີ ຕາມຄວາມເຊື່ອຖື. ເຄື່ອງໂຕນີ້ນະພີ່ນ້ອງເອີຍ ກໍຄືເຄື່ອງທີ່ເຂົາເຈົ້າເຮັດນະ ຄືເອົາໄປປະຢູ່ປ່າຢູ່ດົງພຸ້ນໃດ໋ ກໍບໍ່ໄດ້ປະແຖວບ້ານໃດ໋. ຖ້າເຮົາປະແຖວບ້ານກໍຄືທາງບ້ານກໍຈະມີຄົນເສຍຊີວິດອີກພີ່ນ້ອງເອີຍ. ເຄື່ອງຂອງຄືເອົາໄປເບິດພີ່ນ້ອງ ເອົາໄປປະຢູ່ປ່າຢູ່ດົງພຸ້ນລະ ກະບໍ່ໃຫ້ມັນເກີດມາອີກພີ່ນ້ອງເອີຍ. ຜູ້ ເຄື່ອງທີ່ເຮັດອັນນ່າໂລງກະຊິໄດ້ໃສ່ລົດໄຖເບິດ. ເອົາ ພີ່ນ້ອງເອີຍ ກະຊິໄດ້ໄປຊົມສະການນຳກັນພີ່ນ້ອງເອີຍ. ຕອນນີ້ກະຊິຕັດແລ້ວພີ່ນ້ອງເອີຍ. ເອົາ ໄປເລີຍ ໄປເລີຍ ໄປເລີຍ. ເອົາ ຕັດ ຕ້ອງຕັດບາດດຽວເດ້ພຸ້ນ. ເອົາ ຮຽບຮ້ອຍທຸກຄົນ. ຕັດກໍຕ້ອງຕັດໃຫ້ມັນກຸດບາດດຽວໄດ້ພີ່ນ້ອງເອີຍ. ຖ້າບໍ່ກຸດບາດດຽວກໍສະແດງວ່າຍັງມີອີກໃນຕໍ່ໄປພີ່ນ້ອງ. ຕອນນີ້ກໍຮຽບຮ້ອຍພີ່ນ້ອງ ເຮັດພິທີຮຽບຮ້ອຍ ກໍຊິໄດ້ໄປສົ່ງສະການລະທຸກຄົນເດີ. ຈະໄດ້ກໍໄປສົ່ງນຳສະການນຳກັນທຸກຄົນເດີ. ກໍສະແດງຄວາມເສຍໃຈກັບຄອບຄົວທີ່ວ່າເກີດປະສົບການແບບນີ້ທຸກຄົນເດີ. ກໍຖືໄປກໍຊິເອົາລົດໄຖໄປເດ້ ເອົາລົດໄຖໄປຮອດພຸ້ນກໍຕ້ອງໄດ້ຫາມອີກພີ່ນ້ອງເອີຍ. ໃສ່ລົດໄຖກໍບ່ອນທີ່ວ່າມັນງ່າຍ ຮອດທາງຍາກກໍໄປບໍ່ໄດ້ພີ່ນ້ອງເອີຍ. ເອົາ ຕ້ອງເອົາລາວມາຍິນພ້ອມທຸກຄົນ. ກໍປົກກະຕິກໍຈະມີຜູ້ສາວເດ້ ກໍຈະມີຜູ້ສາວມາຍິນລາວ ມີຜູ້ສາວມາຍິນລາວ ຜູ້ທີ່ວ່າໄປເນາະ ຜູ້ທີ່ວ່າໄປກໍຕ້ອງໄດ້ກິນເຫຼົ້າທຸກຄົນ. ຕາມຮີດ 12 ຂອງປະເພນີບ້ານເຮົາກໍປະມານສ່ຳນີ້ທຸກຄົນ. ທາງນີ້ຄືທາງທີ່ວ່າໄປສົ່ງສະການເນາະ. ອັນນີ້ຄືໄວລຸ້ນໃນໝູ່ບ້ານປູຍ່າງເດີທຸກຄົນເດີ. ເຄື່ອງຂອງທີ່ວ່າເອົາໄວ້ຢູ່ນີ້ກໍຄືຊິເອົາໄປໝົດເດີທຸກຄົນເດີ ກະບໍ່ໄດ້ຈົ່ງ. ກະຄືເຄື່ອງຈຸດນີ້ກະຄືເຄື່ອງທີ່ເພິ່ນສ້າງແຕ່ເກີດມາເປັນຄົນທຸກຄົນເອີຍ ກະຄືກະຊິເອົາໄປໝົດລະ ເຄື່ອງຂອງອີ່ຫຍັງທີ່ເພິ່ນສ້າງມາແຕ່ນ້ອຍພີ່ນ້ອງ ກະຊິໄດ້ເອົາໄປເບິດ ກະຊິບໍ່ເອົາໄວ້ ຢ້ານເພິ່ນມາຖາມພີ່ນ້ອງ ຢ້ານເພິ່ນມາຖາມຄືນ ມາທວງມາຖາມຄືນ ກະມັນຊິເຈັບເປັນໃນບ້ານ ຫຼືວ່າໃນເຮືອນອີກ.